ງາມເຕີບເດ້. ໄດຂຶ້ນນີ້ເລີຍ. ໂດຍ ນີ້ຢູ່ຫຼາຍເດ້ ເກາະມາອີກ ເພາະມັນຕ້ອງເພີ່ມເສົາອີກເດ້. ຢູ່ວ່າ ມັນກະເຈື່ອນຄືເກົ່າຫັ້ນແຫຼະເນາະ ຄືເຮັດແນວນີ້ວະ. ໂອ້ ໃຜເຮັດນັ້ນ? ສີ່ບານ ວົງດຽວ ເປັນທັງເບິດມັນ 3 ລ້ານ. ໂດຍ ເອົາມອບໄປໃຫ້ນ້ອງ ເອົາໄວ້ໃຊ້ຈ່າຍ ຊື້ກິນຊື້ຢາກໄວ້ຂຶ້ນເຮືອນເດີ. ໂດຍ ຂອບຄຸນເດີ ທາງແມ່ລີ ແລະ ທາງຜູ້ໃຫຍ່ໃຈບຸນເດີ ແລະ ທາງອອນ FC ເດີ ຂໍໃຫ້ທາງພໍ່ແມ່ຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າສູ່ໄດ້. ພີ່ນ້ອງເອີຍເນາະ ເອົ້າ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ເຮົາກໍເຂົ້າມາບ້ານທົ່ງຫວາຍອີກຄັ້ງ ຈຸດນີ້ເລີຍພີ່ນ້ອງເອີຍ ຈຸດກຳເນີດບ່າວຕຽງ ຈຸດລາວໃຕ້ເລີຍ ຢູ່ນີ້ເລີຍນີ້ ເຮືອນນ້ອງສາລີ. ນີ້ແຫຼະ ບ່ອນນີ້ແຫຼະ ທັກທາຍກັບໄອ້ຕຽງ ເຮືອນຫຼັງນີ້ແຫຼະ. ຢູ່ນີ້ບໍ່? ໂອ້ ຈຳແມ່ນເນາະ. ໂດຍ ນ້ອງແນວນີ້ແຫຼະຕະກີ້ ໃໝ່ໆ ແຫຼະ ແນວນີ້ເດີ ປະມານນີ້ແຫຼະ. ເອົ້າ ສະບາຍດີເດີ ແບບເລື່ອງເກົ່າແບບນີ້ແຫຼະ. ເຫັນ ສະບາຍດີອ້າຍ ສະບາຍດີ. ຈຳລອງເຫດການບໍ່? ເຈັບເດ້ ເຈັບເດ້. ມີຢູ່ ມີຢູ່. ແຕ່ບໍ່ຮູ້ວ່າມີສັນຍານ ຢ້ານມັນມີເພງເດ້. ຊິເປີດແບບເບົາໆ. ໃຜ ນ້ອງບໍ່? ບໍ່ນະ ກັບອ້າຍນະ ເຈີກັນຄັ້ງແລກ. ແມ່ນແດ່ ນ້ອງບໍ່ ຫຼືວ່າຕູນ? ນຳກັນນີ້ແຫຼະ. ເຮົາເປັນຄົນຈັບ. ບ່າວນົງນີ້ຈັກແບບໃດ? ລືມລະ ດົນໂພດລະ. ເຈີແລກບໍ່? ເຈີກັນຢູ່ພຸ້ນແຫຼະ. ບໍ່ ຢູ່ບ່ອນເຊເວັ່ນ ເຂົາອອກມາເດ້. ມີໝາດບໍ່? ອໍ ຈະມາລັດເນາະ. ໂດຍ ບໍ່ຮູ້ເຮືອນເດ້. ວ່າເຈັບນີ້ຈຳໄດ້ດີນີ້ ກິນເຝີຢູ່ ຫ້ວຍດຳ ຫ້ວຍດຳ ຖິ້ມເລີຍເຝີ ວ່າບໍ່ໄດ້ກິນຈັກຄຳ. ບໍ່ໄດ້ກິນ ບໍ່ ໄດ້ແລ້ວອ້າຍ ໄດ້ແລ້ວອ້າຍ ໄດ້ແລ້ວ. ອັນນັ້ນແມ່ນຕອນນັ້ນເນາະ. ບັດດຽວນີ້ ໂອ້ ນ້ຳເບິດແລ້ວຍັງບໍ່ໄປຢູ່ ຊົດຈົນນ້ຳເບິດ. ນັ້ນລະ ໂອ້ ທັນໄດ້ກິນເຂົ້າ ແຕ່ວ່າ ແມ່ນ ບໍ່ຕຽງວ່າກິນເລີຍ ກິນອີ່ມແລ້ວຈັ່ງໄປ ຖ້າໄດ້. ບໍ່ ໄດ້ແລ້ວອ້າຍ ບໍ່ຢາກ ເອົາ ບໍ່ຢາກສັ່ງມາເຮັດຫຍັງ ມັນ ທຳອິດກໍພໍດີອ້າຍວ່າ ຕາມສະບາຍ ອ້າຍກໍໄປນັ່ງເນາະ. ໄປນັ່ງແລ້ວກໍ ເຮົາກໍຊິໄປກິນນະ ກໍຕ້ອງຊິໄປກິນ. ບໍ່ຄືຕິ ຜູ້ໃຫຍ່ຖ້າ ເອົ້າ ປະອີກ ຂຶ້ນລົດເລີຍ ໄປໆໆ. ກຳລັງຂັດສົນໃນຄຳເວົ້າຢູ່ນະຕອນນັ້ນນະ. ຕື່ນເຕັ້ນເດ້. ແບບວ່າ ໄດ້ລະ ອີ່ມແລ້ວ ເຮົາບໍ່ຢາກ. ເອົ້າ ຄວາມໝາຍວ່າບໍ່ຢາກສັ່ງມາເຮັດຫຍັງ? ມື້ນັ້ນບໍ່ໄດ້ກິນເຂົ້າເບິດມື້ເລີຍ ບໍ່ຢາກຕື່ນເຕັ້ນ. ໂອ້ຍ ກໍບໍ່ຢາກໃຫ້ຕື່ນກະດົກກະເດຍຫັ້ນນະ. ຕື່ນຈົນ ໂອ້ຍ ຈົນບໍ່ໄດ້ກິນຮອດເຂົ້າ ບາດນີ້ເຮົາຮູ້ແລ້ວວ່າເກງໃຈ ເຮົາກໍພະຍາຍາມວ່າ ໃຫ້ກິນເລີຍ ຊິນັ່ງຖ້າຫັ້ນນະ ເຮັດ ແຕ່ເຮົາກິນເຂົ້າມາແຕ່ເຮືອນບ່າວນຸ່ງແລ້ວເດ້ ຖ້າຊິໄປກິນອີກກໍບໍ່ໄຫວນະ. ເອົາແນວນັ້ນແຫຼະ ພີ່ນ້ອງ ຢ່າເວົ້າຫຼາຍ ແຮງຍືດແຮງຍາວໄປ. ມື້ນີ້ຊິເຂົ້າມາຢ້ຽມຢາມຖາມຂ່າວທາງນ້ອງນ້ຳຝົນ. ຫຼາຍຈັງໜ້ອຍ ຮອດຄຸນນ້ຳສາງເດ້. ຄຸນນ້ຳສາງນ້ຳສາລີບໍ່? ມັນຕັນແບບນັ້ນເລີຍ. ຕັນແລ້ວມັນເຈື່ອນແລ້ວ. ມັນບໍ່ມີແລ້ວນະ ຂຸມ ເຈື່ອນ ມັນບໍ່ມີ. ບໍ່ ມັນນ້ຳຫ້ວຍມັນເຕັມ ມັນກໍມົນແຫຼະ. ໂອ້ ຂຸດໄປຕະຫຼອດ. ປ່ຽນແປງໄປຈົນຄົນລະເລື່ອງເລີຍພີ່ນ້ອງເອີຍ. ແຕ່ກີ້ເຮືອນນ້ອງສາລີ ບັດນີ້ມາເປັນເຮືອນນ້ອງນ້ຳຝົນ. ຕ່າງກັນເນາະ. ນ້ອງສາລີຢູ່ນີ້ແຫຼະ. ໝ່ອງເກົ່າຫັ້ນແຫຼະ. ຈັກຊິຢູ່ຫຼືບໍ່ເດ້ບາດນີ້ ບໍ່ໄດ້ນັດບໍ່ໄດ້ແນະເນາະ. ເຂົາອັດປະຕູໄວ້ ລັອກໄວ້ຢ່າງດີ. ໃຊ່ ໃສ່ບັດໄດ້ບໍ່ເຈັບ? ບໍ່ ບໍ່ມີ ມີໃສ່ຄີກາດ. ບໍ່ຢູ່ດີເດ້ ເຮັດໄດ້ເດ້ນີ້. ໂອ້ຍ ພີ່ນ້ອງເອີຍ. ໂອ້ ງາມເຕີບເດ້. ໄປ ຂ້ອຍເຫຼືອຫຼາຍນະ. ຝັ່ງໃນກໍເກົ້າເສົາ ເຈັດເສົາເດ້. ຄືເຮືອນນ້ອງອັນນັ້ນ ນ້ອງຮານເອີຍ. ແບບນີ້ແຫຼະສະໄຕ. ມາເລີຍເດ້ ບານມາເບິດແລ້ວ. ສະໄຕເຮັດໃນເຮືອນນ້ອງພິນກໍແບບນີ້ແຫຼະພີ່ນ້ອງເອີຍ. ເອົາສະໄຕນີ້. ແຕ່ຕອນທາງໜ້າຊື່ເນາະ. ແມ່ນ ແຕ່ຊິເປືອງຫຼາຍ. ເຮັດທາງນີ້ເອົາ ອ້ອມໄວ້ ເຈົ້າເຮັດຂັ້ນໄດຂຶ້ນນີ້ເລີຍ. ເນາະ ນີ້ຢູ່ຫຼາຍເດ້. ເກາະມາອີກ ເພາະມັນຕ້ອງເພີ່ມເສົາອີກເດ້. ຢູ່ວ່າແບບນີ້. ຢູ່ບໍ່? ມີຫຍັງອັນນະ? ເຂົາຕໍ່ນະ ບັດເຂົາມ້າງຕົວນີ້ອອກ ດິນມັນກະເຈື່ອນລົງແມ່ນແຕ່ວ່າ ແນວມັນແຫຼະ ບໍ່ໄດ້ມ້າງຫັ້ນແຫຼະ. ມ້າງມັນບໍ່ມ້າງແລ້ວ ແຕ່ບັນຫາມັນຊິ ມັນກະເຈື່ອນຄືເກົ່າຫັ້ນແຫຼະເນາະ. ຄືເຮັດແນວນີ້ວະ? ໂອ້ ໃຜເຮັດນັ້ນ? ເອົາ 20 ແມັດ 20 ແມັດຫຍັງມາໃສ່. ບໍ່ ຄຳຊິເທກໍຕ້ອງເທປູນ ແຕ່ປູນນະຊິຢູ່ ແຕ່ແບບນີ້ມັນກໍບໍ່ຢູ່ແຫຼະ ເຮົາກໍຮູ້ກັນຢູ່ ດິນອັນນີ້ມັນເປື່ອຍງ່າຍ. ຄັນຢາກໃຫ້ນັ້ນກໍເອົາຕົວນີ້ໃຫ້ມັນສູງ ແລ້ວກໍຖ້າມັນເຫຼືອໜ້ອຍໜຶ່ງ ເຮົາກໍຕັດຕົວນີ້ກໍໄດ້ ຄິດວ່າ ປ່ຽນເສົາຫັ້ນແຫຼະ. ແຕ່ວ່າຕົວນີ້ມັນຫຼຸດມື້ໃດບໍ່ຮູ້. ນີ້ມີຫຍັງ ພັກລົງກໍໄດ້ນີ້ເນາະ ພັກໜຶ່ງເນາະ. ເຮັດພັກລົງນະ ລົງຈາກຕົວນັ້ນ ເປັນພັກລົງອີກ. ບໍ່ຕ້ອງເຮັດສະເໝີເນາະ. ແບບນີ້ມັນບໍ່ໝັ້ນຄົງເນາະ. ບໍ່ໝັ້ນຄົງເລີຍ ແຕ່ມັນຍຸບລົງ ມັນດຶງລົງມາ ມັນກໍຊິຊຸດໄປເບິດຫັ້ນແຫຼະ ຜິດພ້ຽນໄປເບິດຫັ້ນແຫຼະ. ແຮ່ງຕິດອັນນີ້ອີກ ຮາກເນົ່າເປື່ອຍ ດິນກໍຊຸດລົງ. ເຮົາເຮັດເຮືອນແບບຖາວອນເດ້ ບໍ່ແມ່ນມື້ດຽວເດ້. ບໍ່ ມັນມີເດ້ ບລັອກຍັງຢູ່ ເຮົາຊິໃສ່ຢູ່ດອກ. ໃສ່ບລັອກ ເຮົາຊິກໍ່ຢູ່ ບລັອກກັນ ຕາມເບິ່ງ. ຄັນກໍ່ໄດ້ຢູ່ ມັນກໍບໍ່ງາມ ມັນ ກໍ່ ທີ່ຈິງເຮັດຂັ້ນໄດຂຶ້ນເລີຍກໍໄດ້ເນາະ. ໄວ້ເກີບບໍ່? ແມ່ນ ຍັງບໍ່ເປືອງເນາະ. ເຮັດຂັ້ນໄດຂຶ້ນເລີຍ ເລີຍ ເປັນພວກນີ້ເນາະ. ນ້ອງພິນເຮັດແນວນັ້ນ. ນ້ອງພິນຫັ້ນຕັ້ງໜ້າເລີຍ. ບໍ່ມີເລີຍ. ງ່າຍເລີຍ. ເຮັດຂັ້ນໄດຂຶ້ນ ມີແຕ່ເອົາກັນສາດມານີ້ໜ້ອຍໜຶ່ງ ກັນເສດ. ເພາະນ້ອງພິນຫັ້ນຍາວພຸ້ນເລີຍເດ້ ມັນຊິຍາວເລີຍເດ້ ສັງກະສີ. ອໍ ຍາວເລີຍ ຍາວລື່ນໄປແລ້ວ ເຈາະຂັ້ນໄດຂຶ້ນນະ ກໍໄດ້ແລ້ວ. ນີ້ມັນຕ້ອງເພີ່ມອີກ ເພີ່ມເສົາສອງ ທັງສັງກະສີ ທັງໄມ້ ທັງເສົາ ທັງສາລະພັດນັ້ນແຫຼະ ເຕີບໜຶ່ງຢູ່ນີ້. ສ່ຳເຮືອນຄົວເນາະ. ແມ່ນ. ກໍເຮັດນີ້ ເຮັດເຮືອນຄົວເລີຍຄັກແນ່ເນາະ. ຫຍັບມານີ້ເລີຍເນາະ. ກໍຄັກ. ຕົວນີ້ເຮືອນຄົວເລີຍ. ເຮືອນນ້ອງສາລີຫັ້ນເດ້. ເຈາະເບື້ອງນັ້ນເຮັດຂັ້ນໄດຂຶ້ນ. ບໍ່ ຂຶ້ນທາງນີ້ເລີຍ ເປັນຫຍັງ? ເຈາະອັນນີ້ຕູນນັ້ນນະ ຖານຂັ້ນໄດ ບໍ່ທັນແລ້ວ ຕັ້ງໄວ້ແລ້ວ ທັນແລ້ວພີ່ນ້ອງ. ບໍ່ທັນ ບໍ່ຢູ່ເນາະ. ບໍ່ຢູ່ເນາະ ຈັກເຮັດຈັ່ງໃດປານນີ້. ບໍ່ຕຽງມີເງິນຜູ້ໃຫຍ່ມານະ ພີ່ນ້ອງ ຊິມອບໃຫ້ເພິ່ນ 3 ລ້ານ ແມ່ນບໍ່? ແມ່ນ. ມາແລ້ວພຸ້ນ ໂອ້ ໄດ້ເລື່ອງ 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 ໄດ້ເລື່ອງໄດ້ລາວ. ມາແຕ່ໃສອີນາງ? ມາແຕ່ເຮືອນແມ່ເຖົ້າ. ໂອ້ ສະບາຍດີລູກ. ໂດຍ ສະບາຍດີເດີນ້າບ່າວ ສະບາຍດີເດີນ້າບ່າວເຈັບ ສະບາຍດີເດີນ້າບ່າວແມ່ ສະບາຍດີເດີທາງນ້າບ່າວນ້ອງ ແລະ ນ້າບ່າວອັນ ຕູນ ຕູນ ແລະ ທາງພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານກັບເຊເດີ ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືຢູ່ໃນຫ້າງ ກໍຂໍສະຫວັດດີ ສະບາຍດີເດີ. ໂດຍ ໂດຍ ສະບາຍດີລູກ ສະບາຍດີ. ໂອເຄ ແມ່ເຈົ້າໄປໃສ? ຢູ່ເຮືອນແມ່ເຖົ້າ. ເຮືອນແມ່ເຖົ້າ. ໂດຍ. ເຖົ້ານີ້? ບໍ່ ຢູ່ພຸ້ນ. ໂອ້ ເປັນຫຍັງ ບໍ່ສະບາຍບໍ່? ບໍ່ນະ ອັນເຂົາຊ່ອຍວຽກອັນພວກແມ່ເຖົ້າ. ເພິ່ນເຮັດຫຍັງລູກ? ບໍ່ຮູ້ຄືກັນ. ເຮັດແນວໃດສະບາຍນີ້? ໃຜບອກເຈົ້າ? ຮະ? ໃຜບອກເຈົ້າມາ? ນ້າບ່າວ. ບ່າວເຫັນບໍ່? ໂດຍ. ບອກແລ້ວເນາະ ບໍ່ຮູ້ແລ້ວ ລືມມັນເນາະ ລືມວ່າແມ່ເພິ່ນມານຳກໍ ລືມບອກໜຶ່ງເນາະ. ອັນນີ້ກໍສັ່ງເຜື່ອບໍ່ ແລ້ວກໍ ນັ້ນແຫຼະ ເພິ່ນວ່າກັນ ມີແຕ່ຊິເອົາເງິນ ມອບເງິນໄວ້ໃຫ້ ກະຢ້ານໄດ້ດອກ ດຽວເຈົ້າໄປໃຫ້ແມ່ເຈົ້າເດີ. ພີ່ນ້ອງເອີຍ ເຄື່ອງມາຄົບແລ້ວເນາະ. ໂຕ ສັງກະສົກສັງກະສີ ໄມ້ຊິວຫຼອກຊິວຫຼ້າ ພີ່ນ້ອງເອີຍ ມາຄົບຮຽບຮ້ອຍບາດນີ້. ໂອ້ ເປື້ອຢູ່ລຸ່ມພຸ້ນ ປ່ອຍເລີຍ. ເອົາປະນີ້ເນາະ ຢູ່ໃນບຸ້ມເລີຍຕອນນີ້. ຕັ້ງໄວ້ເດັກນ້ອຍຢຽບບໍ່. ເຢັນຢູ່ ພໍດີສ່ຳກັນກັບເຮືອນນ້ອງຈັນທະນາ ພີ່ນ້ອງເອີຍເນາະ ກະຄັກຢູ່ ແຕ່ວ່າ ບໍ່ໄດ້ເອີຍ ບໍ່ໄດ້ເນາະ ແຕ່ວ່າສ່ວນຫຼາຍນີ້ເພິ່ນຊິບໍ່ຝັງເຮັດເຮືອນທາງນີ້ ພີ່ນ້ອງເອີຍເນາະ. ມີແຕ່ຕັ້ງໄວ້ ຕັ້ງໄວ້ຊື່ໆ. ແຕ່ມັນກໍໄຄແດ່ ແຕ່ວ່າມັນບັງພູບັງເຂົາເດ້. ແຕ່ຢູ່ແຖວບ້ານເພິ່ນ ມັນເປັນທົ່ງພຽງເດ້ ລົມນີ້ຊັດຕວດເລີຍ. ມັນລົມແຮງນະ ເວລາຍາມໜາວ ລົມແບບ ໂອ້ ເປັນຕາຢ້ານເດ້ນະ. ຖົມເນາະ. ຖົມ ເສົາເນາະ. ແຕ່ວ່າບໍ່ຢາກມີແລ້ວ ຕັ້ງໄວ້ນີ້ ມີແຕ່ຝັງເລີຍດຽວນີ້. ໂອ້ ເກາະໃສ່ຢູ່ເລີຍເນາະ. ໂດຍ ຝັງ ເທປູນເລີຍນະ. ເຫັນຢູ່ ເພິ່ນເກາະໃສ່ນັອດນີ້ເລີຍ. ມັນກໍເລີຍ ເສົາປູນນະ ບໍ່ທັນແປງນະ ຕີນເສົານະ. ກິນເຂົ້າໄດ້ນະ? ບໍ່ທັນໄດ້ກິນ. ໂອ້ ຄ່ຳພຸ້ນບໍ່ແມ່ເຈົ້າຊິມາ? ບໍ່ ບໍ່ຄ່ຳດອກ. ຄືບໍ່ມາພ້ອມກັນເລີຍ? ເພິ່ນບອກໃຫ້ຂ້ອຍມາ. ບໍ່ ຂີ່ນຳກັນນັ້ນແຫຼະ. ກະຢ່າແຫຼະ ບໍ່ເປັນຫຍັງ ດຽວກະນັ້ນ ແລ້ວກະຊິມອບໄປໃຫ້ນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ. ຄືໃນນະຕອນນີ້ ມານັ່ງພີ້ລູກ ມານັ່ງນີ້ ມານັ່ງ. ເພາະວ່າຜູ້ໃຫຍ່ມອບເງິນມາໃຫ້ນຳບ່າວຕຽງ ແຕ່ວ່າບ່າວຕຽງກໍບໍ່ຮູ້ວ່າມັນຂາດເຫຼືອຫຍັງແດ່ ແຕ່ວ່າ ແຕ່ເບິ່ງຕາມໃນຄລິບໃນຫຍັງກໍວ່າພໍເບິດແລ້ວ ຖາມແມ່ເພິ່ນມື້ນັ້ນກໍວ່າພໍແລ້ວ ທັງບ່າວຝົນຊື້ມາໃຫ້ຄົບ ມີແຕ່ວ່າໃຫ້ຊ່າງແດງມາເຮັດແລ້ວກໍແລ້ວນະ. ພີ່ນ້ອງເອີຍ ແຕ່ວ່າເຮົາກໍຊິມີແຕ່ຊິເອົາເງິນໄວ້ໃຫ້ນ້ອງເພິ່ນ ແລ້ວກໍມັນຂາດເຫຼືອຈັ່ງໃດ ຫຼືວ່າບັດຮອດມື້ຂຶ້ນເຮືອນຂຶ້ນຊານກໍໃຫ້ເພິ່ນຊື້ແນວກິນແນວຢາກເທົ່ານັ້ນແຫຼະ. ເພາະວ່າບ່າວຕຽງກໍຊິກັບແລ້ວຫັ້ນນະ ພີ່ນ້ອງເອີຍເນາະ. ກໍຊິກັບກ່ອນ ເພາະວ່າສາວໃບເພີນກໍບໍ່ສະບາຍແດ່. ອີສັງ ເວົ້າເລື່ອງຄວາມດັນປະສາດໄດ້ບໍ່? ເປັນແນວໃດ? ວ່າຄັນນັ່ງຫັ້ນນະ ນັ່ງແບບນີ້ ນັ່ງດົນໜ້ອຍໜຶ່ງ ບັດ ມັນມືດ ໜ້າມືດບໍ່? ມືດແລ້ວ. ໜຶ່ງ ຄວາມດັນ ສອງ ນອນບໍ່ເຕັມອີ່ມ ແມ່ນ ພັກຜ່ອນໜ້ອຍ. ຈະນອນເຕັມອີ່ມ. ຢູ່ໃສບໍ່ນອນ? ພັກຜ່ອນໜ້ອຍ ດົນແລ້ວ ພັກຜ່ອນໜ້ອຍ ເປັນວິນນັ້ນ ພັກຜ່ອນໜ້ອຍ ພັກຜ່ອນ ຄວາມດັນກໍມາຈາກພັກຜ່ອນນັ້ນແຫຼະ. ພັກຜ່ອນບໍ່ພຽງພໍມັນກໍຂຶ້ນ. ຖ້າພັກຜ່ອນພຽງພໍ ຄວາມດັນກໍປົກກະຕິ. ນັ້ນແຫຼະ. ຊັ້ນເພິ່ນໄປຫາໝໍຊິບອກວ່າ ພັກຜ່ອນໃຫ້ພຽງພໍ ພັກຜ່ອນຫຼາຍໆ ກິນອາຫານທີ່ມີປະໂຫຍດ ຮ່າງກາຍຊິໄດ້ຢູ່ໄດ້. ຄືກັນກັບຕົ້ນໄມ້ນີ້ແຫຼະ ໄປປູກໃສ່ກໍຕ້ອງດິນມັນຕ້ອງງາມ ມັນຕ້ອງມີອົງປະກອບເດ້. ດິນງາມ ບັດບໍ່ມີນ້ຳກໍຕາຍອີກ. ຝົນກໍຕ້ອງຕົກໃສ່ນະ. ນີ້ຄືການກິນ ກິນເຂົ້າ ກິນອາຫານດີໆ ພັດບໍ່ໄດ້ນອນ ບັດພັກຜ່ອນບໍ່ພຽງພໍກໍຄືເກົ່າອີກ ປະມານນັ້ນ. ຖ້າເວົ້າປານແພດປານໝໍ ພີ່ນ້ອງເອີຍ ບາດນີ້ເນາະ ເວົ້າປານເພິ່ນຈົບດັອກເຕີ ໝໍບອກມາດອກ ເຮົາກໍໄດ້ຈຳເພິ່ນມາ ຈຳເພິ່ນມາ. ຄືຂະໜາດ ເອົາຈາກປະສົບການຕົວເອງນະ ຕົວເອງກໍເປັນມາຫຼາຍ ແລ້ວກໍໄປຫາໝໍດຸ ພີ່ນ້ອງເອີຍ ບາດນີ້ກໍເລີຍຈຳເພິ່ນ ເພິ່ນເວົ້າແລ້ວກໍ ເພາະວ່າເວລາເຮົາເປັນເຮົາຫຍັງ ເຮົາຊິເສາະຫາເບິ່ງເດ້ ຢູ່ໃນຢູທູບມີຫຍັງເພິ່ນກໍບອກຢູ່ດອກ ບໍ່ມີໃຜຕົວະໃຜອຳໄດ້ປັດຈຸບັນນີ້ ພີ່ນ້ອງເອີຍ. ເອົາ ບັດນີ້ມີແຕ່ຕາບ່າວຊິເອົາເງິນມອບໃຫ້ເຈົ້າເດີລູກເດີ. ໂດຍ. ດຽວເອົາໄປໃຫ້ແມ່ເຈົ້າ. ໂດຍ. ແມ່ເພິ່ນບໍ່ຢູ່ເນາະ. ອ່ອນໃຈເດ້. ຮະ? ເນາະ ເດັກນ້ອຍ ໄປນຳບໍ່? ໄປນຳບໍ່? ໄປ ໄປ ແຊັດ ເບິ່ງເຈົ້າ ມີເບີໂທໃນຢູ່. ບອກໃສ່ໂພນ. ໂທຫາທີມງານ. ນ້ຳໃຈເດ້. ນັ່ງຄາວດຽວ ບັດລຸກຂຶ້ນມາແລ້ວຕະ. ບັດລຸກຂຶ້ນມາແລ້ວຕະ. ນ້ອງເມກ ອັນດີເດ້ ສຽງດີ ຮັກ. ເບິ່ງກັນເດີ ໄປນຳກັນ. ນີ້ຂັບລົດຢູ່ເດ້. ຮະ? ຕາມືດຕາມົວ. ຫຼັບໃນໄດ້ເດ້ ຂັບລົດຢູ່ເດ້ ຊຸບເປີ. ໄປພຸ້ນກໍໄດ້ໄປ ແຕ່ວ່ານັ້ນກໍເຮັດຈັ່ງໃດ ມັນຈັ່ງເສຍເວລາ. ໄປ ໄປພຸ້ນກໍໄດ້. ນ້ອງອັນນັ້ນຢູ່ເຮືອນບໍ່? ນ້ອງສາລະເພັດຢູ່ເຮືອນບໍ່? ຖາມ ຢາກຖາມ ພໍດີສາວໃບເຟີນເພິ່ນວ່າແມ່ຮັກເພິ່ນຢາກໄດ້ສິ້ນໂຕທີ່ໃສ່ໄປຟ້ອນງານແຕ່ງນ້ອງເພິ່ນນະ ເພິ່ນຢາກໄດ້ແບບນັ້ນນະ ຖາມວ່າຊື້ຢູ່ໃສ? ສິ້ນໄມ້ ສິ້ນຊົນເຜົ່າບໍ່? ສາລະເພັດໃສ່ນະ ບໍ່ແມ່ນສິ້ນຊົນເຜົ່າ. ສິ້ນນ້ອງເພິ່ນຊື້ເດ້. ສິ້ນໄມ້ ບໍ່ຕິດ. ໃຫ້ລະ ໄປມອບຢູ່ພຸ້ນກໍໄດ້ ໄປລູກໄປ. ແລ້ວກໍຊິຍ່າງຂຶ້ນເດ້. ຮາໂລ. ອັນນີ້ມີໄວ້ເດີລະບອນ. ແມ່ນໆ ມານີ້ ມານີ້ ໃຫ້ເຂົາມາສົ່ງ. ໂດຍ ໂດຍ. ເພິ່ນຊິມາບໍ່? ເພິ່ນຊິມາບໍ່? ໂອເຄ ເອົາ ເພິ່ນມາກໍມາ ພີ່ນ້ອງເອີຍ ຖ້າແມ່ເພິ່ນມາກ່ອນກໍໄດ້ເນາະ ເພາະວ່າເຮົາກໍຢາກມອບໃຫ້ຜູ້ຫຼັກຜູ້ໃຫຍ່ນີ້ຫັ້ນແຫຼະ ເພາະວ່າມັນກໍບໍ່ຢາກອັນນັ້ນປານໃດ ລາງເທື່ອໄປຊື້ກິນເບິດບໍ່ແຮງໄດ໋ ເງິນ 3 ລ້ານ ເບິດບໍ່? ຊື້ເບິດບໍ່ 3 ລ້ານ? ບໍ່. ບໍ່. ຫຼາຍສຸດຈະຊື້ເບິດເທົ່າໃດ? ປະມານ 100 ມື້. ຮະ? 100 ມື້. 100 ມື້? ບໍ່ແມ່ນ ຊື້ມື້ໜຶ່ງນະເບິດຈັກພັນ? ປະມານອັນ 10 ພັນ. 10 ພັນ. ໂອ້ ໂດຍ ມັນຊິໄດ້ 100 ມື້ດີແລ້ວຊັ້ນ ພີ່ນ້ອງເອີຍເນາະ. ນີ້ແຫຼະ ກະແລ້ວທົ່ວບົວດີເບິດລະ ພີ່ນ້ອງເອີຍເນາະ. ທັງຂ້າງທັງອີ່ຫຍັງ ຍັງເຫຼືອແຕ່ວ່າແຊັກໂຕນັ້ນກັບຄັນໄດ ແລ້ວກະຈົບລະ ປິດຈັອບ ໃສ່ບານ ແລ້ວກະຂຶ້ນໄດ້ເລີຍ. ພີ່ນ້ອງເອີຍ ຊ່າງແດງວ່າບໍ່ເກີນມື້ປາຍ ຫຼື 2 ມື້ສູງສຸດ ຈົບ. ແຕ່ວ່ານຳຂ້ອຍວ່າມື້ອື່ນ ໂດຍ ປະມານນັ້ນແຫຼະເນາະ ແລ້ວທົ່ວ ມີເບິດແລ້ວນະ ຮຽບຮ້ອຍເບິດແລ້ວ ຄົບລະ ແຕ່ວ່າປະຕູຢາກໜ້ອຍໜ້ອຍໜຶ່ງເນາະ. ເບິ່ງນັ້ນມີບໍ່? ຝັ່ງມີຢູ່. ສີ່ອັນ. ແຕ່ວົງນ້ອຍເນາະ. ວົງນ້ອຍ ວົງສອງ ສີ່ ສີ່ບານ. ວົງດຽວ. ບານດຽວ. ວົງດຽວ ບານດຽວ. ກໍງາມຢູ່ພີ່ນ້ອງເອີຍ ໄດ້ແລ້ວ ຊ່ຳນີ້ກໍໄດ້ ພໍໄດ້ຢູ່ ເຮັດຈັ່ງໃດ ໄດ້ຢູ່ ພໍໄດ້ຢູ່ໄດ້ເຊົາ. ພໍບໍ່ໄດ້ມືດເນາະ. ພໍ ພໍນອນນີ້ນັ້ນນະ ກວ່າຢູ່ຫັ້ນ ດີກວ່າຢູ່ຫັ້ນ. ນ້ອຍມັນຍັງ ໂອ້ ຄັກແລ້ວນີ້ ໃຫຍ່ເດ້ ໃຫຍ່ແລ້ວ. ຊ່ຳຊິຢູ່ ຕີງກາຢູ່ແຫຼະ. ອັນນີ້ກໍໜູເອົາໄປກິນແລ້ວບໍ່ນີ້? ໂອ້ ເນາະ ເປັນກະປູແຫຼະ. ຮຽບຮ້ອຍເບິດແລ້ວພີ່ນ້ອງ ມີແຕ່ວ່າດຽວບອກອ້າຍແດງເພິ່ນຢູ່ໃຫ້ມາເຮັດໃຫ້ມັນແລ້ວ ຢ້ານນ້ອງເພິ່ນຈະຂຶ້ນ ເພາະວ່າມັນຍາມຝົນເດ້ ຢູ່ຫັ້ນກໍບໍ່ໄຫວແລ້ວພີ່ນ້ອງ. ນອນຢູ່ຫັ້ນບໍ່ລູກ? ໂດຍ. ຝົນບໍ່ຮົ່ວບໍ່ໂທ້ບໍ່? ຮົ່ວ. ບໍ່ເຫຼືອ. ເຮົາໃສ່ນັ້ນນະ ເຮົາໃສ່ຂະຫຍາງ. ຢູ່ທາງນີ້ມັນຮົ່ວ. ຢູ່ທາງນີ້ມັນຮົ່ວ. ໂດຍ. ໂອ້ ກໍບາບເດ້ ອົດທົນເດີ. ໂດຍ. ຈັກໜ້ອຍກໍແລ້ວດອກ ຈັກໜ້ອຍກໍໄດ້ຂຶ້ນຢູ່. ຊ່າງແດງມາ. ຊ່າງແດງມາ ມື້ອື່ນມື້ຮືກໍແລ້ວແຫຼະ ໄປຫາມື້ຂຶ້ນເລີຍ. ພີ່ນ້ອງເອີຍ ເອົາ ດຽວຖ້າແມ່ເພິ່ນມາກ່ອນຈັກໜ້ອຍ ຈັ່ງວ່າກັນເນາະ. ມາ ພີ່ນ້ອງເອີຍເນາະ ທາງ ສະບາຍດີ ສະບາຍດີນ້ອງ ສະບາຍດີ. ທາງແມ່ນ້ອງນ້ຳຝົນມາແລ້ວ ພີ່ນ້ອງ. ໄປເຮັດຫຍັງຢູ່ເຮືອນແມ່ເຖົ້າ? ໄປຂ້າໄກ່ໃຫ້ເພິ່ນ ເພິ່ນຊິລ້ຽງຜູ້ອັນມາຊັກເຂົ້າຊ່ອຍເພິ່ນ. ໂອ້ ຊັກເຂົ້າໃຫ້. ໄປຄົວກິນ. ໂດຍ. ພີ່ນ້ອງເອີຍເນາະ ເຮືອນຊານນີ້ມັນພໍເບິດແລ້ວບໍ່ ງົບ? ພໍແລ້ວ. ຖ້າເຮັດແລ້ວນີ້ຂຶ້ນເລີຍບໍ່? ໂດຍ. ໄດ້ຫຍັງສູ່ໝູ່ກິນຊັ້ນນະ? ຍັງບໍ່ທັນມີຫຍັງ. ຍັງບໍ່ທັນມີຫຍັງບໍ່? ໂດຍ. ຊ່ວງພັກເພິ່ນບໍ່ມາເຮັດເຮືອນ ເຮົາກໍໄປຮັບຈ້າງນຳແມ່ສາລີ. ຮັບຈ້າງໄປເຮັດຫຍັງນະ? ເສຍຫຍ້າກາເຟ ປູກກາເຟ ເສຍຫຍ້າມັນຂອງເພິ່ນ. ໂອ້ ຂອງແມ່ນ້ອງສາລີຈ້າງ. ພໍໄດ້ເງິນມາໄວ້ຊື້ແນວກິນບໍ່? ໂດຍ. ໂອເຄ ຊັ້ນມີແຕ່ມາພີ້ລູກ ມື້ນີ້ກະມີຜູ້ໃຫຍ່ຝາກເງິນມາ ມາວ່າຊ່ອຍທາງຄອບຄົວເຈົ້າຫັ້ນແຫຼະ. ໂດຍ. ແຕ່ບັດນີ້ນະ ຂ້ອຍຢ້ານບໍ່ໄດ້ຢູ່ ຂ້ອຍຊິເມືອກ່ອນຫັ້ນນະ ຊິເມືອບ້ານກ່ອນແຫຼະ. ໂດຍ. ແຕ່ບໍ່ຮູ້ວ່າມັນຂາດເຫຼືອຕົວໃດ ແຕ່ວ່າມັນພໍແລ້ວ ເຮືອນກະມີແຕ່ຂ້ອຍຊິເອົາເງິນມອບໃຫ້ເຈົ້າ. ໂດຍ. ແລະໃຫ້ເຈົ້າໄວ້ໄປຊື້ແນວກິນແນວຢາກ ຊື້ອີ່ຫຍັງໄວ້ຕ້ອນແຂກຕ້ອນຄົນ ບັດເພິ່ນຂຶ້ນເຮືອນຫັ້ນແຫຼະເດີ. ໂດຍ. ໄວ້ຂຶ້ນເຮືອນຂຶ້ນຊານຫັ້ນແຫຼະ. ໂດຍ. ພີ່ນ້ອງເອີຍ ຜູ້ໃຫຍ່ໃຈບຸນເພິ່ນຝາກມາ. ເພິ່ນວ່າອ້າຍຖ້າມື້ເຮົາຂຶ້ນເຮືອນ. ມື້ໃດເຈົ້າຂຶ້ນ? ຈັກມື້ໃດແລ້ວເພິ່ນມາ ຍັງບໍ່ຮູ້ ເພິ່ນມື້ນີ້ເພິ່ນກໍບໍ່ມາ ມາເຮັດ. ມີແຕ່ວ່າຟັງເບິ່ງຫັ້ນແຫຼະ ຖ້າມັນດົນໄປກະ ມັນດົນກະຢ້ານ ຄັນຂ້ອຍກັບມາໃໝ່. ໂດຍ. ແຕ່ວ່າກະຖ້າມັນຂຶ້ນໄວໆ ພາຍໃນສອງສາມມື້ນີ້ກະແມ່ນບໍ່ທັນແຫຼະ. ແຕ່ວ່າອັນນັ້ນກະຂ້ອຍຊິກັບກ່ອນ ມີແຕ່ໃຫ້ນ້ອງເມກໄດ້ມາຍິນດີນຳເດີ. ໂດຍ. ອັນນີ້ເປັນເງິນຜູ້ໃຫຍ່ໃຈບຸນຢູ່ຕ່າງປະເທດກັບເງິນແມ່ລີ. ໂດຍ. ແມ່ລີຢູ່ທາງຝັ່ງໄທ ເພິ່ນ ທັງເບິດມັນ 3 ລ້ານ. ໂດຍ. ເອົາມອບໄປໃຫ້ນ້ອງ ເອົາໄວ້ໃຊ້ຈ່າຍ ຊື້ກິນຊື້ຢາກໄວ້ຂຶ້ນເຮືອນເດີ. ໂດຍ. ໂດຍ. ຝາກຂອບບຸນຂອບຄຸນເພິ່ນແດ່ລູກ. ແມ່ລີບໍ່? ແມ່ລີກັບຜູ້ໃຫຍ່ໃຈບຸນກໍໄດ້ ມີສອງທ່ານ ເພິ່ນ ຜູ້ໜຶ່ງບໍ່ໃຫ້ອອກຊື່ ຜູ້ໜຶ່ງໃຫ້ອອກຊື່. ພີ່ນ້ອງເອີຍ. ໂດຍ ຂອບຄຸນເດີ ທາງແມ່ລີ ແລະ ທາງຜູ້ໃຫຍ່ໃຈບຸນເດີ ແລະ ທາງ FC ເດີ ຂໍໃຫ້ທາງພໍ່ແມ່ຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງມີເຮັງປັງໆ ຕະຫຼອດປີຕະຫຼອດຊາດ ໄມ້ເຮົາຈອດໄດ້ເຖິງນອນ ຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ຍ່າງແກງແຂນ ຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານ ຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ແລະກະນ້າບ່າວ ແລະນ້າບ່າວແມ່ ແລະນ້າບ່າວເຈັບເດີ ນຳເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ ສາທຸ. ສາທຸ ຂອບໃຈ ຂອບໃຈຄືກັນ. ແນວນັ້ນແຫຼະ ສາມີແຕ່ຂ້ອຍຊິກັບກ່ອນເດີ. ໂດຍ. ແນວໃດກະຖ້າບໍ່ໄດ້ຢູ່ກະມີແຕ່ໃຫ້ນ້ອງເມກມາຍິນດີນຳເດີ ຂຶ້ນເຮືອນໃໝ່. ໂດຍ. ນີ້ແຫຼະ ໂດຍ ນ້ອງເມກກັບບ່າວເຈັບ ທີມງານຫັ້ນແຫຼະ. ຂອບໃຈເດີນ້າບ່າວ ດີໃຈນຳເດີ. ໂດຍ. ມີເຮືອນໃໝ່ແລ້ວ. ໂດຍ. ພີ່ນ້ອງເອີຍ ໄປ ບ່າວຕຽງຂໍຕົວກັບກ່ອນ. ຈັ່ງໃດກໍຂໍຂອບບຸນຂອບຄຸນຫຼາຍໆ ຜູ້ໃຫຍ່ໃຈບຸນ ທັງແມ່ລີ ແລະກໍຜູ້ໃຫຍ່ໃຈບຸນ ອັນຢູ່ທາງຕ່າງປະເທດ ທີ່ຝາກເງິນມາໃຫ້ເພິ່ນ ພໍໄດ້ ຄັ້ງແລກເພິ່ນວ່າຊິສົມທົບເຮັດເຮືອນ ແຕ່ມັນພໍແລ້ວ ກໍເລີຍມອບເງິນໄວ້ໃຫ້ເພິ່ນໄປຊື້ກິນຊື້ຢາກ ໄວ້ໃຫ້ແຂກໃຫ້ຄົນເວລາຂຶ້ນເຮືອນຂຶ້ນຊານເນາະ. ຈັ່ງໃດກໍຂອບອົກຂອບໃຈ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພ້ອມຄອບພ້ອມຄົວ ເດີນທາງໄປທາງໃດກໍຕະຫຼອດປອດໄພເດີ. ສາທຸ ຂອບໃຈຫຼາຍໆ. ໄປ ກັບກ່ອນ ບາຍບາຍ. ດີໃຈນຳເດີ. ໂດຍ. ໂອເຄ ໄປ.